ນີ້ຊິພາມາເບິ່ງສວນໝາກພິກກັບສວນໝາກເຂືອ ແຕ່ວ່ານ້ອຍປູກໝາກແຕງນຳ ເພາະວ່າປູກຢູ່ທາງນັ້ນມັນ ຄັນຝົນຕົກລະຢ້ານມັນຈື ຢ້ານມັນຕາຍ ກໍເລີຍວ່າສະກົວໄວ້ຢູ່ນີ້ຈັກສອງຂຸມວ່າຊັ້ນ ສອງຂຸມ. ນີ້ໝາກເຂືອກຳລັງຂຶ້ນພີ່ນ້ອງ ໝາກເຂືອກຳລັງຂຶ້ນ ສ່ຳຊິກິນປີນີ້ ພຸ້ນ 21 ຂຸມໝາກເຂືອ. ໂອ້ຍ ຂອງປູກຂ້ອຍກຳລັງຂຶ້ນພີ່ນ້ອງເອີຍ ຫັ້ນເດ້ ຂຽວກຸ້ມງາມດີ. ນີ້ ດຳອອມເທີມອອມເທີມຂຶ້ນມາແລ້ວ. ອັນນັ້ນເອົາມາຊ້ອນໃສ່ໄມ້ ໝາຂ້ອຍມັນມາຍອງຢານີ້ ລືມອັດຮົ້ວ ເສຍຫຍ້າໃຫ້ ອັນນັ້ນກໍບໍ່ທັນແລ້ວ ຍັງຮົກຂະເຍາະຢູ່. ນີ້ພີ່ນ້ອງ ນ້ອຍກຳລັງຊິປະສົມຝຸ່ນ ເຮັດຝຸ່ນ. ອັນນີ້ຄືຂີ້ໄກ່ ຂີ້ໄກ່ເດ້ ເບິດເທົ່ານີ້ແຫຼະ ຂີ້ໄກ່ ກະປີນີ້ບໍ່ໄດ້ລ້ຽງໄກ່ ຂີ້ໄກ່ກັບຂີ້ມ້າມາປົນກັນ. ຂີ້ມ້າກໍໄປເອົາຢູ່ເຮືອນໝູ່ ເພາະວ່າມັນບໍ່ມີຝຸ່ນເດ້. ເຮົາປູກຂອງຂຶ້ນມາສ່ຳໜຶ່ງແລ້ວມັນບໍ່ງາມນະ ມັນຊິເຫຼືອງໆຈັ່ງໃດແຫຼະ ກໍເລີຍວ່າຊິເອົາຝຸ່ນຂີ້ໄກ່ນີ້ໄປໃສ່ວ່າຊັ້ນເດ້. ເດ້ ສັບໝຸ່ນໆ ບໍ່ມີຄົກຕຳເດ້. ສັບ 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 ຈັ່ງຊີ້ ເຫັນບໍ່? ເດ້ ອັນນີ້ຈະເປັນໝາກຖົ່ວພີ່ນ້ອງ ໜານຜັກຂ້ອຍ ຈັກແມ່ນອີ່ຫຍັງມາລຸມຕຸ່ມຕົວ. ໜານຜັກຂ້ອຍກຳລັງຊິເລີ່ມຂຶ້ນງາມເດ້. ກຳລັງຊິໃສ່ຝຸ່ນອີກ ໃສ່ຝຸ່ນໃຫ້ເພິ່ນເລັ່ງ ເລັ່ງຝຸ່ນໃຫ້ເພິ່ນ ແລ້ວກໍຂຶ້ນມາເລີຍແບບນີ້ ເຫັນບໍ່? ເດ້ ໝາກຖົ່ວຂ້ອຍກະ ຜັກສະຫຼັດ ອັນນີ້ ຜັກສະຫຼັດກໍບໍ່ງາມ ຈັກເປັນຈັ່ງໃດ ເຫັນບໍ່? ສວນທຳມະຊາດອີ່ຫຼີ ສວນນ້ອຍນະ. ນ້ອຍເຮັດບໍ່ເປັນເດ້ ອັນນີ້ເຮົາກໍປູກໃໝ່. ນີ້ຜັກຂາ ອັນນີ້ ຜັກຂາ ຜັກບົວລະພາ ຮົກຂະໜາດ ສວນກໍບໍ່ທັນໄດ້ມ້ຽນ. ອັນນີ້ແມ່ນຜັກຫອມເປ ອັນນີ້ແມ່ນກ້າໝາກກະທັນ. ໂອ້ ຮົກເດີພີ່ນ້ອງເດີ ບໍ່ທັນໄດ້ມ້ຽນໃຫ້. ອັນນີ້ກໍແມ່ນຜັກຂາ ຜັກຂາຊິແກງໃສ່ປາແຫ້ງກັນມື້ແລງ. ນີ້ໝາກກະທັນນີ້ກໍພໍເອົາລົງດິນແຫຼະ. ນີ້ ກ້າ ຂ້ອຍກ້າໃສ່ນີ້ແຫຼະ. ຍັງຮົກ ຍັງຮົກ. ຊິໄປໃສ່ຝຸ່ນກ່ອນ ບາດນີ້ໃສ່ຝຸ່ນໝາກແຕງຢູ່ທາງສວນເບື້ອງນັ້ນ. ທຳມະຊາດແຮງເດີສວນນີ້ ປູກແລ້ວຂີ້ຄ້ານເສຍຫຍ້າຫຼາຍເທື່ອ. ກຳລັງຊິຂຶ້ນເດ້ ສວນໝາກຖົ່ວນີ້ ຕອນກຳລັງຂຶ້ນ ກຳລັງຂຶ້ນ ທຳມະຊາດແທ້ໆແຫຼະນີ້ນະ ເຫັນບໍ່? ຂຶ້ນມາເປັນຂາວແບແລ້ວເພິ່ນຕາຍແຕ່ລະປີ. ນີ້ກໍຈັກຊິຕາຍວ່າຈັ່ງໃດລະ. ຂຶ້ນງາມຈຸບເຈືອເນາະ ຫັ້ນເດ້ ຂຶ້ນງາມແລ້ວ ງາມແລ້ວ. ອັນນີ້ ອັນນີ້ກະຂຶ້ນແລ້ວ ຖືກຝົນລະຂຶ້ນເນາະ. ນີ້ ຫວາຍ ຄືມາເພຍມາຈັບລະບາດນີ້. ຢ້ານແຕ່ບໍ່ໄດ້ເປັນເພຍ. ໝາກແຕງເຮັດກິນສຸກນັ້ນນະ. ນີ້ ແຕງໄຮ່ ແຕງໄຮ່ພີ່ນ້ອງ. ອັນນີ້ປູກກ່ອນຊຸມນັ້ນເດ້ ເດ້ ເຮັດຄ້າງໃຫ້ເມື່ອວານນີ້ ປູກກ່ອນຊຸມໝາກແຕງ ອັນກິນກັບລາບກ້ອຍຫັ້ນນະ. ພຸມນີ້ງາມວະ. ດຽວໜ້ອຍຊິເຮັດທາງໃຫ້ມັນ. ເດ້ ໝາກພິກຂ້ອຍກຳລັງຊິຂຶ້ນມາ. ໝາກແຕງນີ້ຊິໄດ້ກິນຢູ່ບໍ່ນີ້ນະ? ນີ້ ຊ່ຳນີ້. ແຕງຂ້ອຍ ແຕງຂ້ອຍຊິໃສ່ຝຸ່ນໃຫ້ເພິ່ນອີກ. ເດ້ ແຕງຂ້ອຍກຳລັງຊິແຕກງ່າແຕກແໜງ ຊິໃສ່ຝຸ່ນໃຫ້ເພິ່ນກ່ອນບາດນີ້. ອັນນີ້ຈະເປັນແລ້ວໝາກພິກ ແລ້ວໝາກພິກ. ທຳມະດາມັນປູກໝາກພິກຫຼາຍກວ່າໝາກເຂືອເນາະ. ນີ້ປູກໝາກເຂືອຫຼາຍກວ່າໝາກພິກ. ກຳລັງຂຶ້ນ ກຳລັງຂຶ້ນ ກຳລັງຂຶ້ນ. ອັນນີ້ຈະເປັນສວນໝາກແຕງໜ້ອຍພີ່ນ້ອງ. ໝາກແຕງກິນກັບປົ່ນເດ້ນີ້ ເຫັນບໍ່? ໝາກພິກກຳລັງຂຶ້ນ. ນີ້ໝາກແຕງ ໝາກແຕງ ໝາກແຕງໄຮ່ ໝາກແຕງກິນສຸກນີ້ ປູກກ່ອນໝາກແຕງກິນກັບປົ່ນເດ້ນີ້ ມັນຍັງບໍ່ຂຶ້ນ. ຂຶ້ນຍາກຄັກ. ສວນກໍທຳມະຊາດເດີນີ້ ເຮັດໄດ້ຊ່ຳນີ້ນີ້ແຫຼະ. ປູກກິນຫຼິ້ນ ປູກຫຼິ້ນຊື່ໆ ປູກສະແລງໃສ່ງ່າຍຊື່ໆ. ຊິໄດ້ກິນບໍ່ ຈັ່ງໃດແຫຼະ. ຄືວ່າເພຍກໍເຫັນຈັບລະ. ຕາເວັນຄ່ອຍຄ່ຳຍາມແລງແລ້ວ. ນີ້ງາມຈັບເຈືອຢູ່. ຊິໄດ້ກິນຢູ່ບໍ່ນີ້? ທຳມະຊາດ ຂ້າງທຳມະຊາດບ້ານເຮົາແທ້ໆເດ້ພີ່ນ້ອງ. ໜ້ອຍເຮັດບໍ່ເປັນ ເຮັດໄປຕາມມະໂລງມະເສັງນີ້ແຫຼະ. ເປັນອີ່ຫຍັງຄືໝາດແທ້ນີ້? ມັນໜາວ ສອງມື້ຫຼັງນະມັນໜາວ ກໍເລີຍໝາດ. ນີ້ນະ ມົດນີ້ມັນກິນ ມົດດຳໆ ມັນເຈີ. ເອົາແນວສີດເພຍມາໃສ່ກ່ອນມື້ອື່ນ. ໂອ້ ເພຍເຕັມຢູ່ອັນນີ້. ນີ້ເພຍຈັບແລ້ວນີ້. ຕາຍ ຕາຍ ຕາຍ. ນີ້ຈະເປັນສວນໜຶ່ງຕ່າງຫາກພີ່ນ້ອງ. ປູກໄປທົ່ວທີບທົ່ວແດນໜ້ອຍກໍໄດ້ ວ່າຊິບໍ່ເຮັດ ປູກໄປ ປູກໄປກໍປູກ. ພຸ້ນເດ ໝາກຖົ່ວ ໝາກຖົ່ວ ຜັກສະຫຼັດເດ້. ເອົາ ເປັນສັງອັນນີ້ ຄືມັນຊິຕາຍແຫຼະ. ອັນນີ້ນ້ອຍບໍ່ທັນໄດ້ເອົາຜ້າຢາງດຳນະມາໃສ່ ເພາະວ່າຂີ້ຄ້ານເສຍຫຍ້ານີ້ເດ້ ຫຍ້າມັນຂຶ້ນ. ນ້ອຍປູກໄປທົ່ວທີບທົ່ວແດນນະ ປູກໄປເລື້ອຍພຸ້ນ ຊຸມມື້ນັ້ນ ປູກໄປເລື້ອຍ. ດິນວ່າງໝ່ອງໃດກໍໃສ່ໝ່ອງຫັ້ນ ບໍ່ເປັນລະບົບລະບຽບ. ຄວາມງາມນີ້ບໍ່ມີເລີຍ ມະຍຸມະຍະຄືເຈົ້າຂອງ. ເດ້ ນ້ອຍປູກຜັກຂະແຍະໄຮ່ ກຳລັງຊິຂຶ້ນ. ອັນນັ້ນຜັກທຽມມາແຕ່ບ້ານພີ່ນ້ອງ. ສວນນີ້ບໍ່ທັນໄດ້ເສຍຫຍ້າໃຫ້ ທິດນີ້ແຫຼະຊິເສຍໃຫ້ເພິ່ນ. ໝ່ອງນີ້ມັນເປັນກຣີນເຮົາສ໌ ຢານາງກຳລັງຊິຂຶ້ນນີ້ແຫຼະ. ໂອ້ຍ ຈະແມ່ນຈູດຂີ້ເຫຍື້ອເນາະອັນນະ. ປົກກະຕິແຫຼະປູກໝາກແຕງໂຕນີ້ໄດ້ກ່ອນ ໝາກແຕງກິນກະປົ່ນນະ. ນີ້ໝາກແຕງກິນສຸກ ຂຶ້ນຍາກຍາກ ຕາຍນຳກະມີເດ້. ນີ້ ດອກກະເດຍ ນີ້ ຄືຊິໄດ້ກິນຢູ່ໂຕນີ້. ນີ້ໝາກເລັ່ນເດ້ໂຕນີ້ ໝາກເລັ່ນວ່າຊິເຮັດຄ້າງ ແລ້ວມັນກະບໍ່ທັນໄດ້ມີເວລາເຮັດ.